ຄົນສ່ວນໃຫຍ່ທຸກມື້ນີ້ຫັ້ນນະ ແລ່ນຕາມກະແສສັງຄົມ, ແລ່ນຕາມຫາຄວາມໝັ້ນຄົງ, ໂດຍສະເພາະການເຂົ້າເຮັດວຽກກັບອົງກອນໃຫຍ່ໆ ຫຼື ບໍລິສັດໃຫຍ່ໆ ເພື່ອຊອກຫາຄວາມໝັ້ນຄົງໃນຊີວິດ, ແຕ່ບໍ່ແມ່ນກັບຜູ້ຍິງຜູ້ນ້ອຍໆຜູ້ນີ້. ເພິ່ນຫັ້ນນະ ອອກມາເພື່ອສ້າງຄວາມໝັ້ນຄົງດ້ວຍສອງມືສອງຕີນຂອງເພິ່ນເອງ, ໂດຍການລາອອກຈາກວຽກປະຈຳຂອງເພິ່ນ, ເຊິ່ງວ່າວຽກປະຈຳຂອງເພິ່ນຫັ້ນນະ ກໍແມ່ນຖືໄດ້ວ່າເປັນສະຖານທີ່ທີ່ມີຄວາມໝັ້ນຄົງອັນດັບໜຶ່ງຂອງປະເທດລາວເລີຍເດ້ເນາະ. ເລື່ອງລາວຂອງເພິ່ນມື້ນີ້ນະ ໜ້າສົນໃຈຫຼາຍ. ເລື່ອງລາວຂອງເພິ່ນ ເພິ່ນເປັນມາຈັ່ງໃດ ແບບໃດ ເຮັດໃດເພິ່ນຈັ່ງກ້າວເຂົ້າມານີ້ໄດ້? ໂດຍສະເພາະຫັ້ນນະ ເພິ່ນຖືກຂະໜານນາມວ່າເປັນຜູ້ຍິງທີ່ເກັ່ງ ແລະ ງາມ ແລະ ເປັນແຖວໜ້າຂອງ CEO Woman ຫຼືວ່າ CEO ຜູ້ຍິງຫັ້ນນະ. ມື້ນີ້ເຮົາຈະພາມາ Deep Talk ກັບຜູ້ນີ້ເນາະ, ຊື່ນ້ອງນິນຸຍ ດາລີວັນເນາະ. ສະບາຍດີ ສະບາຍດີ. ອັນນ່າ ການໄດ້ເຂົ້າເຮັດວຽກຢູ່ທະນາຄານຫັ້ນນະ ອ້າຍກໍເຊື່ອວ່າມັນເປັນຄວາມຝັນຂອງຫຼາຍໆຄົນເນາະ, ເພາະວ່າມັນກໍສາມາດເວົ້າໄດ້ວ່າມັນກໍເປັນໜຶ່ງໃນບ່ອນເຮັດວຽກທີ່ມີຄວາມໝັ້ນຄົງສູງຫຼາຍເນາະ. ອີ່ຫຍັງທີ່ເຮັດໃຫ້ນ້ອງຕັດສິນໃຈຍື່ນໃບລາອອກໃນມື້ນັ້ນຫັ້ນນະ ເພື່ອອອກມາເຮັດທຸລະກິດນັ້ນ? ຕ້ອງບອກວ່າເປັນການຕັດສິນໃຈທີ່ຍາກແຮງເນາະ, ເພາະວ່າອົງກອນເກົ່າທີ່ນ້ອງເຄີຍເຮັດຢູ່ ເປັນອົງກອນທີ່ມີຊື່ສຽງ ແລ້ວກໍມີຄວາມໝັ້ນຄົງສູງ. ໂດຍ ແລ້ວກະນ້ອງໄດ້ຮັບໂອກາດຫຼາຍຢ່າງໄດ້ຈາກບ່ອນເກົ່າ ບໍ່ວ່າຈະເປັນການຮຽນຮູ້ໜ້າວຽກຕ່າງໆເນາະ, ນ້ອງມີຄວາມຮູ້ ມີປະສົບການຫຼາຍໆຢ່າງນີ້ມັນຈາກບ່ອນເກົ່າ. ແຕ່ນ້ອງກໍເລີຍຢາກຕໍ່ຍອດຄວາມຮູ້ທີ່ເຮົາມີຫັ້ນໃຫ້ມັນໃຫຍ່ຂຶ້ນ. ໂດຍສະເພາະແມ່ນຜັນໂຕອອກມາເຮັດທຸລະກິດ ເພາະນ້ອງເຊື່ອວ່ານ້ອງຍັງມີສັກກະຍະພາບທີ່ສາມາດເຮັດໄດ້ຫຼາຍກວ່ານີ້ ແລະກະປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມ ຫຼືວ່າປະເທດຊາດໄດ້ຫຼາຍກວ່ານີ້. ກ່ອນອອກຫັ້ນນະ ເຮົາເຄີຍເຮັດທຸລະກິດຫຍັງມາກ່ອນບໍ່? ກ່ອນຫັ້ນ ນຸ້ຍກະເຮັດແບບເປັນ ອາດຈະມີເປັນແບຣນນ້ຳຫອມ ເປັນແບຣນເຄື່ອງສຳອາງຂອງຕົວເອງເນາະ ແລ້ວກະເຮັດເປັນຮ້ານຄາຣາໂອເກະ ແຕ່ແບບມັນເຮັດໂດຍທີ່ວ່າເຮົາເຮັດຄວບຄູ່ກັນ ບໍ່ໄດ້ເອົາຕົວເອງໄປເຮັດ 100% ເປັນແບບງານປະຈຳກະເຮັດ ແລ້ວກະທຸລະກິດນ້ອຍໆທີ່ເຄີຍເຮັດຜ່ານມາ. ໂອ້ ການທີ່ເຮົາເຄີຍເຮັດທຸລະກິດມາກ່ອນແລ້ວຫັ້ນນະ ແລ້ວບວກກັບເຮົາມີທັກສະຢູ່ແລ້ວເນາະ ເຮົາເຮັດທຸລະກິດ ເຮົາຈັດການບໍລິຫານ ແລະ ເຮົາໄປເຮັດວຽກນຳອົງກອນນີ້ຫັ້ນນະ ທັກສະທີ່ເຮົາມີໃນເບື້ອງການເຮັດທຸລະກິດຫັ້ນນະ ມັນຊ່ວຍເຕີມເຕັມຫຍັງໃຫ້ເຮົາບໍ່ ຕອນເຮົາເຮັດວຽກຢູ່ນຳອົງກອນໃຫຍ່ນີ້ນະ? ຄິດວ່າທັງສອງຢ່າງເລີຍ ຊ່ວຍເຕີມເຕັມ. ກ່ອນທີ່ເຮົາຈະຕັດສິນໃຈເຮັດທຸລະກິດໄດ້ເນາະ ເຮົາກໍມີຄວາມຮູ້ພື້ນຖານທີ່ວ່າຈາກທີ່ເຮົາເຮັດຢູ່ງານປະຈຳເນາະ ເຮົາຈະໃຊ້ສອງຢ່າງນີ້ແຫຼະມາແມັດກັນ ມາປະສົມປະສານວ່າໂຕໃດ ບໍ່ວ່າຈະເປັນການບໍລິການບໍ ເວລາເຮົາເຮັດທຸລະກິດ ເຮົາກໍໄດ້ໃຊ້ການບໍລິການ ໄດ້ໃຊ້ການໂອ້ລົມ ທີ່ວ່າຈະສື່ສານໃຫ້ເພິ່ນເຊື່ອໝັ້ນໃນສິນຄ້າ ເພິ່ນເຊື່ອໝັ້ນໃນໂຕເຮົາ. ໂດຍ ຊຶ່ງຄິດວ່າມັນສຳຄັນ ບໍ່ວ່າເຮົາຈະເຮັດທຸລະກິດ ຫຼືເຮົາຈະເຮັດວຽກປະຈຳເນາະ ເຮົາຕ້ອງໄດ້ໃຊ້ໂຕນີ້ໃນການໄດ້ໃຊ້ຄວາມຮູ້ ຫຼືວ່າທັກສະການເວົ້າ ການສື່ສານ. ໂດຍ ບັດນີ້ອັນນັ້ນ ຢາກຟັງເວີຍ ມຸມມອງໃນຖານະທີ່ວ່ານ້ອງເຄີຍເປັນພະນັກງານ ເປັນນັກທຸລະກິດ ສອງອັນນີ້ຫັ້ນນະ ມັນມີຈຸດດີແນວໃດແດ່ ສອງອາຊີບນີ້ ອັນນ່າ ຊ່ວຍອະທິບາຍໃຫ້ຟັງແດ່ໄດ້ບໍ່ ໃນຖານະທີ່ວ່ານ້ອງເຄີຍຜ່ານມາເບິດລະ? ໂດຍ ສຳລັບນຸ້ຍຄິດວ່າທັງສອງຢ່າງນີ້ມີຂໍ້ດີຄືກັນໝົດ ຕ່າງແຕ່ວ່າມັນກໍຈະມີຂໍ້ແຕກຕ່າງເນາະ. ຕົວຢ່າງຂໍ້ດີຄືເຮົາເປັນພະນັກງານ ເຮົາຈະສາມາດຮຽນຮູ້ວຽກໃໝ່ໆ ຮຽນຮູ້ປະສົບການຈາກຄົນອື່ນ ຈາກເພື່ອນຮ່ວມງານ ຈາກອົງກອນທີ່ເຮົາໄປເຮັດ ຖືວ່າເປັນການຮຽນຮູ້ສຳລັບນຸ້ຍໄດ໋. ແລະອີກສິ່ງໜຶ່ງກໍຄືເຮົາຈະມີລາຍຮັບທີ່ແນ່ນອນ ມີຄວາມໝັ້ນຄົງເນາະ ໂດຍສະເພາະແມ່ນທີ່ເຮົາເຄີຍເຮັດກ່ອນໜ້ານີ້ເນາະ ກໍຖືວ່າຄ່ອນຂ້າງມີຄວາມໝັ້ນຄົງ ແລ້ວກໍເຮົາຈະອຸ່ນໃຈວ່າ ຄືແຕ່ລະເດືອນເຮົາຈະມີລາຍຮັບທີ່ແນ່ນອນ. ອັນນີ້ແມ່ນຈຸດດີເລີຍຂອງວຽກປະຈຳ ທີ່ຫຼາຍໆຄົນກໍຊິຄິດວ່າ ໂອ້ ບໍ່ຢາກອອກ ເພາະວ່າມັນມີຄວາມໝັ້ນຄົງ. ໂດຍ ແຕ່ມາກັບເບິ່ງອີກມຸມໜຶ່ງເນາະ ສຳລັບທຸລະກິດ ສຳລັບທຸລະກິດນີ້ເປັນສິ່ງທີ່ເໝາະສຳລັບຄົນທີ່ຢາກມີຄວາມທ້າທາຍຫຼາຍຂຶ້ນ, ເປັນຄົນທີ່ຢາກສະແດງສັກກະຍະພາບທີ່ໂຕເອງມີໃຫ້ມັນໃຫຍ່ຂຶ້ນ. ຕົວຢ່າງວ່າເຮົາມີຝັນເນາະ, ຄືນຸ້ຍເອງມີຄວາມຝັນ ແລະຝັນຂອງເຮົານັບມື້ນັບໃຫຍ່ຂຶ້ນ, ເຮົາກໍເລີຍຄິດວ່າຖ້າເຮົາຍັງຢູ່ຈຸດເກົ່າ ເຮົາຊິອາດຈະໃຊ້ເວລາດົນທີ່ເຮົາຈະແບບໄປຮອດຝັນ. ແຕ່ຖ້າເຮົາຕັດສິນໃຈຕອນນີ້ ຕອນທີ່ເຮົາຍັງມີແຮງຢູ່ ຕອນທີ່ເຮົາຍັງມີໄອເດຍໃໝ່ໆຢູ່ ເຮົາຄິດວ່າໜ້າຈະເປັນໂອກາດທີ່ດີ ແລ້ວກະ ເບິ່ງເວລາອີ່ຫຍັງຕ່າງໆ ມັນເໝາະສົມເນາະ. ອໍ ນີ້ກໍແມ່ນອາດຈະເປັນເຫດຜົນຫຼັກເນາະ ທີ່ເຮັດໃຫ້ເຮົາຂຽນໃບລາອອກມື້ນັ້ນ ມາເປັນນັກທຸລະກິດເຕັມໂຕໃນມື້ນີ້ແມ່ນບໍ່? ປັດຈຸບັນເຮົາເຮັດທຸລະກິດຫຍັງແດ່ ນີ້ນຸ້ຍ? ປັດຈຸບັນນີ້ກໍຍັງມີແບຣນ ເປັນແບຣນນ້ຳຫອມເນາະ ດີເດລີ ທີ່ເຮົາແບບໄດ້ເຮັດຕັ້ງແຕ່ກ່ອນອອກຈາກງານປະຈຳ ແລ້ວກໍຈະມີໂຮງງານຊັກອົບແຫ້ງ ເປັນໂຮງງານຊັກຜ້າແບບຮັບໃຫ້ໂຮງແຮມ ບັນດາໂຮງແຮມຕ່າງໆ ທີ່ເຮົາມີຄອນແທຣັກຢູ່ ແລະ ຫຼັງຈາກທີ່ອອກມາຈາກງານປະຈຳເນາະ ນຸ້ຍກໍໄດ້ເປີດຮ້ານຄຳ ຮ້ານດາລີຈິວເວີຣີ ໂດຍ. ໂອ້ ໜ້າສົນໃຈດີເນາະ ຄືຮ້ານຄຳຫັ້ນເນາະ ທຸກມື້ນີ້ກໍເຫັນເນາະວ່າ ທຸລະກິດຮ້ານຄຳນີ້ຫັ້ນນະ ມັນບໍ່ໄດ້ເປັນພຽງການຊື້ຂາຍວັດຖຸ ຫຼື ຊື້ຂາຍເງິນຄຳເທົ່ານັ້ນເນາະ ມັນແລ່ນໄປຕາມກະແສໂລກ ແລ່ນໄປຕາມການຜັນຜວນຂອງໂລກ ໂດຍສະເພາະຢູ່ລາວນີ້ເນາະ ຜັນຜວນຂອງໂລກນີ້ກໍບໍ່ປານໃດ ຄັນແມ່ນຢູ່ລາວນີ້ລະແມ່ນແລ່ນຕາມຄວາມເຊື່ອໝັ້ນຂອງເຈົ້າຂອງ. ນ້ອງມີວິທີເຮັດແນວໃດເພື່ອໃຫ້ລູກຄ້າຂອງນ້ອງຫັ້ນນະ ເຊື່ອໝັ້ນ ແລ້ວກໍແລ່ນມາຫານ້ອງ ມາຊື້ຄຳກັບນ້ອງ? ກ່ອນອື່ນໝົດ ສຳລັບຮ້ານດາລີຈິວເວີຣີເນາະ ນຸ້ຍຈະເທຣນພະນັກງານ ຫຼືວ່າໃຫ້ຄວາມຮູ້ພະນັກງານ ໃຫ້ເຂົາມີຄວາມຮູ້ຄວາມເຂົ້າໃຈກ່ຽວກັບການລົມລູກຄ້າ ການກວດເຊັກຄຳອີ່ຫຍັງຕ່າງໆ ໃຫ້ມັນໄດ້ມາດຕະຖານຕາມທີ່ເຮົາວາງໄວ້ ເພາະວ່າເຮົາຢາກເປັນຜູ້ໜຶ່ງທີ່ສາມາດໃຫ້ຄວາມຮູ້ດ້ານຄຳເນາະ ໃຫ້ໄດ້ຫຼາຍທີ່ສຸດ ເພື່ອໃຫ້ງ່າຍໃນລູກຄ້າເວລາຕັດສິນໃຈ. ສອງມາ ນຸ້ຍຈະຊື້ເປັນເຄື່ອງມືກວດຄຳ ເປັນເຄື່ອງກວດຄຳທີ່ວ່າເຮົາໃຫ້ລູກຄ້າໝັ້ນໃຈໄດ້ວ່າເວລາມາຊື້ຮ້ານເຮົາເນາະ ມາຊື້ຄຳທີ່ຮ້ານເຮົານີ້ຕ້ອງໄດ້ຄຳທີ່ມີຄຸນນະພາບດີ. ຮ້ານເຮົາຂາຍແຕ່ຄຳ 99.99 ເປີເຊັນ ແລະ ອັນທີສາມທີ່ນຸ້ຍຄິດວ່າຂາດບໍ່ໄດ້ເລີຍກໍຄື ເປັນການສື່ສານທີ່ຕ້ອງມີຄວາມຊື່ສັດຈິງໃຈນຳລູກຄ້າ ໂດຍຈະຕ້ອງແນະນຳລູກຄ້າວ່າ ໂຕນີ້ ຕົວຢ່າງເນາະ ເປັນ ເຮົາຊື້ຄຳແທ່ງກັບຮູບປະພັນເນາະ ຕົວຢ່າງມັນແຕກຕ່າງກັນແນວໃດ ຫຼືວ່າຜູ້ທີ່ຢາກມາເກັງກຳໄລຈັ່ງຊີ້ ເຮົາກໍຈະແນະນຳຊື້ເປັນຄຳແທ່ງ. ໂດຍ ຮ້ານນ້ອງຢູ່ໃສ? ຮ້ານນ້ອງຢູ່ພາກຊັນ ໂດຍ ພາກຊັນ ຊັ້ນ 2 ຊັ້ນ 2 ດາລີ ຮ້ານຄຳດາລີ ດາລີຈິວເວີຣີ ແມ່ນລະ ດາລີຈິວເວີຣີ. ຄັນສົມມຸດດຽວນີ້ຫັ້ນນະ ອ້າຍມີເງິນຢູ່ປະມານ 3 ລ້ານບາດ ອ້າຍຄວນຊື້ຄຳ ຫຼືວ່າອ້າຍຄວນໄປຊື້ຊັບສິນອື່ນໄວ້ເພື່ອມາກຳໄວ້? ນ້ອງແນະນຳອ້າຍໄດ້ບໍ່? ກ່ອນອື່ນເລີຍນຸ້ຍກໍຈະຖາມອ້າຍກ່ອນເນາະວ່າ ເງິນໂຕນັ້ນຫັ້ນແມ່ນເງິນທີ່ສາມາດຢູ່ຍາວນານບໍ່ ຫຼືວ່າອ້າຍຢາກລົງທຶນໄລຍະສັ້ນ? ໂດຍ ຖ້າວ່າເງິນໂຕນັ້ນສາມາດລົງທຶນໄລຍະຍາວເນາະ ເຮົາກໍຈະມາເບິ່ງວ່າ ຕົວຢ່າງວ່າ ຄຳ ຫຼືວ່າຊັບສິນອື່ນໆ ເປັນພວກທີ່ດິນ ໂຕໃດໜ້າລົງທຶນກວ່າກັນ. ແຕ່ຖ້າເວົ້າມື້ນີ້ເນາະ ຊ່ວງນີ້ເຮົາຮູ້ວ່າລາຄາຄຳມັນລົງ ເປັນຊ່ວງທີ່ເຮົາຮູ້ວ່າເກນລາຄາທີ່ເຮົາຊິຊື້ເກັງກຳໄລມັນຍັງໄປຕໍ່ໄດ້ຢູ່ເນາະ ກໍຈະແນະນຳອ້າຍວ່າ ຖ້າອ້າຍມີເງິນລົງທຶນທີ່ວ່າໃຊ້ເວລາໄດ້ເນາະ ບໍ່ໄດ້ດ່ວນທີ່ຕ້ອງໃຊ້ມັນ ນ້ອງແນະນຳໃຫ້ມາຊື້ຄຳເລີຍ. ໂດຍ ເພາະວ່າຖືວ່າລາຄາໃນຊ່ວງນີ້ເປັນເກນລາຄາທີ່ເຮົາສາມາດສ້າງກຳໄລໄດ້ໃນໄລຍະສັ້ນ ຫຼືວ່າໄລຍະທີ່ແບບ 2-3 ເດືອນຈັ່ງຊີ້ນະ. ອັນນີ້ນີ້ແມ່ນມີກຳໄລແນ່ນອນ. ໂອ້ ຄັນສົມມຸດວ່າເງິນເຮົາເຢັນ ເຮົາບໍ່ຟ້າວບໍ່ຟັ່ງ ກໍອາດຈະໄປຊື້ໂຕອື່ນກໍໄດ້ ແມ່ນບໍ່? ແຕ່ວ່າຄັນສົມມຸດວ່າເບິ່ງໄລຍະສັ້ນໆ ຢາກມີເງິນມາໃຊ້ມາຈ່າຍ ກໍໄປຊື້ຄຳ ຖ້າເດືອນໜ້າເດືອນໃນ ມັນມີໂອກາດຂຶ້ນສູງຢູ່ແມ່ນບໍ່? ກໍເອົາໄປປ່ຽນຄືນ ເອົາເປັນເງິນມາໃຊ້ມາຈ່າຍ. ຄັນຈະເວົ້າແລ້ວມັນຂຶ້ນກັບຈັງຫວະ ແລະ ໂອກາດເນາະ. ບາງເທື່ອຊ່ວງທີ່ເຮົາມີ ເຮົາມາເບິ່ງຕະຫຼາດນຳວ່າ ໃນຊ່ວງນັ້ນລາຄາຄຳມັນຜັນຜວນບໍ່? ຖ້າມັນຜັນຜວນກໍຄື ເຮົາມາເບິ່ງວ່າເກນລາຄາ ຫຼືວ່າອັດຕາໃນຕອນນັ້ນ ບໍ່ວ່າຈະເປັນອັດຕາດອກເບ້ຍເນາະ ຈະເປັນອັດຕາແລກປ່ຽນ ຫຼືວ່າລາຄາຄຳໃນຊ່ວງນັ້ນມັນຢູ່ປະມານໃດ. ໂດຍ ຄຳວ່າລາຄາຜັນຜວນຫັ້ນມັນແມ່ນຫຍັງ? ອ້າຍໄດ້ຍິນຫຼາຍເທື່ອເນາະ ໄດ້ຍິນຫຼາຍ ເພາະວ່າໝູ່ຄູ່ກໍມີຮ້ານຂາຍຄຳກໍຫຼາຍຫັ້ນນະ ເຂົາເຈົ້າກໍເວົ້າໂຕນີ້ຄືກັນວ່າ ເບິ່ງຕາມລາຄາ ໂອ້ ຊ່ວງນີ້ລາຄາມັນຜັນຜວນ. ຄັນຄົນທີ່ບໍ່ຢູ່ໃນວົງການຄຳ ແຕ່ວ່າມີເງິນຢາກຊື້ຄຳ ຄຳວ່າຊ່ວງນີ້ມັນຜັນຜວນ ມັນແປວ່າຫຍັງເນາະ? ເຮົາເບິ່ງຈາກປັດໄຈໃດ? ໂດຍ ຜັນຜວນມັນຈະເປັນແບບວ່າ ຖ້າວ່າ ຕົວຢ່າງວ່າເພິ່ນແຈ້ງລາຄາເນາະ ໃນມື້ນີ້ ຫຼືວ່າໃນຊ່ວງເຊົ້າ ເປັນລາຄາໜຶ່ງ ອີກບໍ່ເກີນຊົ່ວໂມງໜຶ່ງເປັນອີກລາຄາໜຶ່ງ ຈະປ່ຽນໃນມື້ໜຶ່ງຈະປ່ຽນຫຼາຍໆລາຄາ ເພາະວ່າຖ້າຢູ່ໃນຊ່ວງປົກກະຕິ ເຮົາຈະແຈ້ງເລດມື້ດຽວເລີຍ. ຕົວຢ່າງມື້ໜຶ່ງມັນຈະຍາວຮອດແລງ ຕົວຢ່າງມັນຈັ່ງປ່ຽນ. ແຕ່ຖ້າຊ່ວງທີ່ຜັນຜວນນະ ມື້ໜຶ່ງສາມາດຂຶ້ນແບບສູງ ແລ້ວກໍລົງຕ່ຳໄດ້ໃນໄລຍະແບບ ໃນໄລຍະມື້ສອງມື້ຫັ້ນນະ. ແມ່ນ ບາງເທື່ອກໍປ່ຽນແບບຊົ່ວໂມງໜຶ່ງ ປ່ຽນເທື່ອໜຶ່ງ 20 ນາທີ ປ່ຽນເທື່ອໜຶ່ງ. ແມ່ນ ອັນນັ້ນຖືວ່າເຮົາຄ່ອນຂ້າງສ່ຽງຢູ່ ຄັນວ່າເຮົາໄປເຂົ້າໄປບໍ່ຖືກຈັງຫວະ. ໂອ້ ແລ້ວບັດນີ້ໃນຖານະນ້ອງເປັນເຈົ້າຂອງຮ້ານຄຳ ແນ່ນອນນ້ອງກໍມີຄຳຫຼາຍສິບໂລເລີຍເນາະ ຢູ່ຫຼັງບ້ານເນາະ. ຄັນມັນຜັນຜວນຈັ່ງຊັ້ນຫັ້ນນະ ນ້ອງບໍລິຫານຄວາມສ່ຽງມັນແນວໃດ? ຄັນສຳລັບເຮົາເນາະ ແມ່ນເຮົາຈະເບິ່ງຕາມຕະຫຼາດເລີຍ. ຕົວຢ່າງວ່າເຮົາຂາຍໜ້າຮ້ານເນາະ ລູກຄ້າມາຊື້ ແມ່ນເຮົາກໍຈະຕັດລາຄາໃນມື້ນັ້ນເລີຍ ແບບວ່າຈະຊື້ສະຕັອກ ແບບສະຕັອກໄລຍະສັ້ນເນາະ. ຕົວຢ່າງວ່າລູກຄ້າມາຊື້ຈັກບາດ ຫຼືວ່າເຮົາຄາດຄະເນວ່າ ໂອ້ ມື້ນີ້ເຮົາຈະຂາຍໄດ້ປະມານຈັກບາດ ເຮົາກໍຕັດເລີຍ ເພາະວ່າລາຄາທີ່ເຮົາຕັດເປັນລາຄາຄຳແທ່ງເນາະ. ແມ່ນ ເຮົາກໍສາມາດແບບຕັດໃນລາຄານັ້ນ ເພື່ອປ້ອງກັນບໍ່ໃຫ້ເຮົາຂາດທຶນ. ໂດຍ ເຂົ້າໃຈລະ. ສົມມຸດວ່າມັນຊິຂຶ້ນຊິລົງກໍຢ່າ ສົມມຸດເຮົາຂາຍໄປປຶບ ສ່ວນທີ່ເຮົາຂາຍໄປ ເຮົາກໍຊື້ມາເຕີມໃສ່ເລີຍ ຄວາມໝາຍຈັ່ງຊີ້ມັນ ເພາະວ່າກ່ອນທີ່ເຮົາແຈ້ງເລດລາຄາໄປ ເຮົາຮູ້ຢູ່ແລ້ວເນາະວ່າລາຄາຄຳແທ່ງ ຫຼືວ່າເປັນລາຄາຄຳກັດຫັ້ນ ມັນລາຄາເທົ່າໃດ. ແລ້ວຕົວຢ່າງວ່າລາຄາມັນກໍຈະນິ່ງຢູ່ປະມານຊົ່ວໂມງສອງຊົ່ວໂມງ ແຕ່ກ່ອນຊິຂາຍຫັ້ນ ເຮົາກໍຄອນເຟີມລາຄາຢູ່ແລ້ວເດ້. ລູກຄ້າຊື້ເນາະ ຕົວຢ່າງໜ້າຮ້ານ ເຮົາກໍຕັດລາຄາຕາມນັ້ນ ກໍຖືວ່າບໍ່ຂາດທຶນ. ໂອ້ຍ ສົມພໍທຸລະກິດຮ້ານຄຳມີແຕ່ຄົນລວຍໆເນາະ. ແມ່ນເພິ່ນຄາດຄະເນໄດ້ແມ່ນຢຳ ບວກກັບເພິ່ນມີລາຄາຢູ່ຫຼັງບ້ານຂອງເພິ່ນເນາະ ມີໂອກາດກໍຢາກເປີດຮ້ານຄຳຄືກັນ. ໂດຍ ໂອເຄ ບັດນີ້ມາຮອດຮ້ານຄຳ ມາເວົ້າເລື່ອງຮອດຮ້ານຄຳ ແຕ່ລະຮ້ານຫັ້ນນະ ເຂົາເຈົ້າກໍມີຈຸດພິເສດແຕກຕ່າງກັນອອກໄປເນາະ. ແລ້ວຄັນສົມມຸດອ້າຍເປັນຄົນໜຶ່ງທີ່ກຳລັງໄປຊື້ຄຳ ແລ້ວມັນມີສາມສີ່ຫ້າຮ້ານລຽນກັນນີ້ ແມ່ນຫຍັງຄືຄວາມແຕກຕ່າງ? ອັນໃດທີ່ນ້ອງຄິດວ່າເຮັດໃຫ້ຄົນບໍ່ຮູ້ແບຣນດິ້ງຄືອ້າຍ ຍ່າງເຂົ້າຮ້ານນີ້ ຫຼືວ່າຮ້ານນີ້ ຫຼືວ່າຮ້ານນີ້ເພື່ອໄປຊື້ຄຳ? ນ້ອງຄິດວ່າໂຕໃດມັນຄືສິ່ງທີ່ດຶງດູດຄົນທີ່ບໍ່ຮູ້ຈັກວ່າຮ້ານນີ້ເປັນໃຜ ຮ້ານນີ້ເປັນໃຜ ເພື່ອເຂົ້າໄປຊື້ຢູ່ນັ້ນ? ນ້ອງຄິດວ່າຫຼັກໆ ຜູ້ທີ່ຕັດສິນໃຈຢາກຊື້ຄຳນະ ເພິ່ນຕ້ອງເບິ່ງຄວາມໜ້າເຊື່ອຖືຂອງຮ້ານເປັນຫຼັກເນາະ ບໍ່ວ່າຈະເປັນການດີໄຊຮ້ານບໍ ການບໍລິການບໍ ລະບົບການຂາຍເນາະ. ຕົວຢ່າງ ເຂົາເຈົ້າເບິ່ງແລ້ວມັນຮູ້ສຶກວ່າດຶງດູດແລ້ວ ອັນດັບທີໜຶ່ງ ແລະ ສອງ ກໍຄືການດີໄຊຮ້ານເດ ດີໄຊເຄື່ອງປະດັບເດ. ຕົວຢ່າງວ່າ ຮ້ານເຮົາເນາະ ມີດີໄຊທີ່ແຕກຕ່າງຈາກຮ້ານອື່ນບໍ່ ຫຼືວ່າມີລາຍແບບທົ່ວໄປຈັ່ງຊີ້. ແມ່ນ ຖ້າລາຍເຮົາໂດດເດັ່ນແຕກຕ່າງ ໂຕນີ້ກໍຈະເປັນໜຶ່ງໃນແບບຂໍ້ໄດ້ປຽບທີ່ວ່າເຮັດໃຫ້ເຮົາດຶງດູດລູກຄ້າ. ຄືຮ້ານ Dali Jewelry ເຮົາເນາະ ຈະເປັນຮ້ານໃໝ່ ຄ່ອນຂ້າງວ່າໃໝ່ ແຕ່ວ່າລູກຄ້າຈະຮູ້ເຮົາທາງດ້ານອອນລາຍເປັນຫຼັກ ແລ້ວຈະມາຊອກຫາວ່າຮ້ານຢູ່ໃສ ຍ້ອນວ່າເຮົາອາດຈະມີດີໄຊທີ່ເປັນເອກະລັກແດ່ ແລ້ວກໍຈະເປັນທີ່ຄອນເຊັບຂອງເຮົາກໍຄືຢາກໃຫ້ຄົນທີ່ມາໃສ່ຄຳຮູ້ສຶກວ່າໃສ່ເຄື່ອງປະດັບທີ່ບໍ່ແມ່ນຄຳ 100% ແຕ່ເປັນການໃສ່ເຄື່ອງປະດັບທີ່ວ່າເນັ້ນແຟຊັນໄປນຳ ແລ້ວກໍເນັ້ນຄວາມທັນສະໄໝໄປນຳ. ໂອ້ ແປວ່າຊື້ຄຳນີ້ໄດ້ຫຼາຍອັນເລີຍເນາະ ຊື້ຄຳຢູ່ຮ້ານດາລີນີ້ເນາະ ທັງເກັງ. ໂອເຄ ບັດນີ້ຖ້າສົມມຸດນ້ອງນີນຸຍມີເງິນ 100 ລ້ານກີບໃນຕອນນີ້ຫັ້ນນະ ນ້ອງຊິຊື້ຄຳເປັນແທ່ງເປັນຮູບປະພັນ ຫຼືວ່າຊິໄປຊື້ໂຕດິຈິຕອລດີ? ສຳລັບນຸຍ ຖ້າວ່າເຮົາຄິດວ່າໃນດິຈິຕອລຫັ້ນເຮົາເນາະ ມັນສະຖຽນ ມັນສາມາດຊື້ງ່າຍຂາຍງ່າຍ ໂດຍທົ່ວໄປນະ ຊື້ດິຈິຕອລກໍໄດ້. ແຕ່ໃນນາມເຮົາເປັນຮ້ານຄຳ ສ່ວນໃຫຍ່ເຮົາຈະຊື້ເປັນຄຳຮູບປະພັນໄວ້ເລີຍ ຫຼືວ່າຄຳແທ່ງໄວ້ເລີຍ. ອໍ ໂດຍ ອໍ ຄືອ້າຍເຫັນຫັ້ນເນາະ ໝູ່ຫຼາຍຄົນເຮັດທຸລະກິດຮ້ານຄຳ ເຂົາເຈົ້າກໍບໍ່ມີແຕ່ທຸລະກິດດຽວ ເຂົາກໍມີທຸລະກິດປິ່ນອ້ອມ. ອ້າຍຢາກຮູ້ວ່າບັນດາເຈົ້າຂອງຮ້ານຄຳ ຫຼືວ່າຜູ້ເຮັດທຸລະກິດຮ້ານຄຳນີ້ຫັ້ນນະ ເປັນຄືກັນເບິດບໍ່? ຄືນ້ອງມີແຕ່ຮ້ານຄຳບໍ່? ທຸລະກິດອື່ນມີອີກບໍ່? ຄິດວ່າໜ້າຈະມີຫຼາຍໆທຸລະກິດນຳ. ຄືນຸຍເອງກະຫຼັງຈາກທີ່ໄດ້ເປີດຮ້ານຄຳເນາະ ປັດຈຸບັນນີ້ເຮົາກໍເປີດສະຖາບັນການເງິນນຳ ໂດຍສະຖາບັນການເງິນຈັນຈະເລີນຊັບ ຫຼືວ່າ CCL. ຈັນຈະເລີນຊັບເນາະ. ໂດຍ ສະຖາບັນການເງິນ ແມ່ນລະ ສະຖາບັນການເງິນ ການເງິນຈຸລະພາກຫັ້ນບໍ່? ແມ່ນລະ. ແຕ່ຂອງເຮົາແມ່ນຊ່ວງເລີ່ມຕົ້ນ ເຮົາຈະເປັນສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ. ໂອເຄ ໂອເຄ. ອ້າຍເຫັນດຽວນີ້ຫັ້ນນະ ຢູ່ບ້ານເຮົາຫັ້ນນະ ຄົນສ່ວນໃຫຍ່ເຂົ້າຫາແຫຼ່ງທຶນນອກລະບົບ ເນາະ ດອກເບ້ຍສູງລິບລິ້ວ ທັງໆທີ່ມີສະຖາບັນການເງິນຄືຂອງນ້ອງຢູ່ CCL. ອ້າຍເຫັນບັນຫາຕົວໜຶ່ງບ່ອນວ່າ ຄົນສ່ວນໃຫຍ່ຫັ້ນນະ ຍັງບໍ່ເຂົ້າໃຈສະຖາບັນການເງິນແມ່ນຫຍັງ. ເຂົາເຈົ້າຢ້ານທີ່ຈະເຂົ້າໄປຢືມເງິນນຳສະຖາບັນການເງິນ, ເຂົາເຈົ້າຢ້ານທີ່ວ່າເຂົ້າໄປແລ້ວບໍ່ຮູ້ເຮັດຫຍັງເນາະ. ມັນມີຄວາມຢ້ານກົວຕົວນີ້ຢູ່. ໃນຖານະນ້ອງເປັນເຈົ້າຂອງທຸລະກິດການເງິນຈຸລະພາກນີ້ຫັ້ນນະ ນ້ອງໄດ້ວາງແຜນເພື່ອອະທິບາຍໃຫ້ລູກຄ້າຄົນທີ່ບໍ່ເຂົ້າໃຈໃຫ້ເຂົ້າໃຈໄດ້ບໍ່ວ່າ ການເງິນຈຸລະພາກແມ່ນເປັນແບບນີ້ ແບບນີ້ ແບບນີ້ເດີ? ນີ້ຄິດວ່າຕ້ອງມີຫຼາຍຄົນແຫຼະທີ່ຍັງບໍ່ເຂົ້າໃຈກ່ຽວກັບສະຖາບັນການເງິນເນາະ ຫຼືວ່າການກູ້ນອກລະບົບ. ແຕ່ນີ້ຢາກແນະນຳເລີຍວ່າ ຖ້າເຮົາຕັດສິນໃຈຢາກໄດ້ທຶນ ຫຼືວ່າຢາກກູ້ເງິນ ນີ້ແນະນຳວ່າຖ້າບໍ່ແມ່ນທະນາຄານ ກໍຕ້ອງສະຖາບັນການເງິນ ເພາະວ່າມັນຈະມີຂໍ້ດີທີ່ແຕກຕ່າງກັນ. ຢ່າງໜ້ອຍໆກໍຄືຖືກກົດໝາຍ 100% ເຮົາກູ້ຢືມເຮົາກໍບໍ່ຢ້ານວ່າເຮົາໄປກູ້ຢືມແບບຜິດກົດໝາຍ. ແຕ່ຖ້ານອກລະບົບນີ້ຖືວ່າບໍ່ຖືກກົດໝາຍ ບໍ່ມີກົດໝາຍຮອງຮັບ. ນອກຈາກຈະມີຄວາມສ່ຽງທີ່ເປັນອັນຕະລາຍເນາະ ອັດຕາດອກເບ້ຍຄິດວ່າສູງກວ່າຫຼາຍພໍສົມຄວນເທົ່າທີ່ໄດ້ຍິນມາໂດຍ. ສະຖາບັນການເງິນຫັ້ນນະ ອ້າຍບໍ່ເຂົ້າໃຈໜ້ອຍໜຶ່ງ ຫຼາຍໆຄົນກໍອາດຈະບໍ່ເຂົ້າໃຈຄືກັບອ້າຍ. ມັນເປັນບ່ອນສ້າງໂອກາດ ຫຼືວ່າເປັນບ່ອນສ້າງໜີ້? ນີ້ຢືນຢັນໃຫ້ເລີຍວ່າເປັນບ່ອນສ້າງໂອກາດ. ຍ້ອນຫຍັງ? ບໍ່ວ່າຊິເປັນສະຖາບັນການເງິນ ຫຼືວ່າທະນາຄານເນາະ ສ້າງໂອກາດກໍຄື ເວົ້າງ່າຍໆວ່າ ສົມມຸດເຮົາມີທຶນບໍ່ພຽງພໍເນາະ ແຕ່ຢາກເຮັດທຸລະກິດ ເຮົາຕ້ອງ ຖ້າວ່າເຮົາບໍ່ຕັດສິນໃຈເຂົ້າຫາທະນາຄານ ຫຼືເຂົ້າຫາສະຖາບັນການເງິນ ເຮົາກໍຕ້ອງໄດ້ລໍຖ້າໃຫ້ເຮົາມີທຶນທີ່ເໝາະສົມ ຫຼືວ່າທຶນທີ່ຄົບຕາມທີ່ວ່າເຮົາຢາກເປີດທຸລະກິດນັ້ນໆ. ແຕ່ຖ້າສົມມຸດວ່າເຮົາຕັດສິນໃຈວ່າ ດຽວນີ້ຂ້ອຍຢາກເລີ່ມຕອນນີ້ ກໍແຄ່ປ່ຽນຈາກຊັບສິນທີ່ເຮົາມີຢູ່ເນາະ ຄືສະຖາບັນເຮົາຈະຮອງຮັບກໍຄືເປັນໃບຕາດິນ ຫຼືວ່າໜັງສືລົດຈັ່ງຊີ້. ທ່ານກໍສາມາດນຳໃຊ້ເຮືອນໄດ້ຄືເກົ່າ, ທ່ານກໍສາມາດນຳໃຊ້ລົດໄດ້ຄືເກົ່າ, ພຽງແຕ່ທ່ານເອົາເອກະສານນັ້ນມາຄ້ຳປະກັນນຳເຮົາ ເຮົາກໍອອກໃຫ້ເປັນເງິນສົດ ຊຶ່ງມັນກໍຕອບແທນເຮົາໄດ້ໄວກວ່າ ແລ້ວກໍເຮົາສາມາດໄປເຮັດທຸລະກິດໄດ້ທັນເວລາທີ່ເຮົາຕ້ອງການ. ອັນນີ້ນະ ນີ້ຕາມປະສົບການຕົວຈິງ ນຸ້ຍກໍເຄີຍເປັນລູກຄ້າເງິນກູ້ ນຸ້ຍກໍເປັນລູກຄ້າເງິນກູ້ກ່ອນທີ່ຈະມາເຮັດທຸລະກິດຮອດມື້ນີ້ເນາະ ນຸ້ຍກໍເລີ່ມຈາກການຕັດສິນໃຈເປັນໜີ້ ຫຼືວ່າຕັດສິນໃຈເປັນຜູ້ກູ້ມາກ່ອນ. ນຸ້ຍກໍເລີຍຮູ້ສຶກວ່າ ຖ້າມື້ນັ້ນເຮົາບໍ່ກ້າທີ່ຈະຄິດໃຫຍ່ ເຮົາບໍ່ກ້າທີ່ຈະຢືມໃນມື້ນັ້ນ ເຮົາກໍບໍ່ມີມື້ນີ້. ບັດນີ້ຄົນແບບໃດເໝາະກັບສະຖາບັນການເງິນຈຸລະພາກນີ້? ຖ້າໃຫ້ນຸ້ຍເວົ້າໃນມຸມມອງຂອງນຸ້ຍເນາະ ຄົນທີ່ເໝາະກໍຄືແມ່ນຄົນທີ່ມີຄວາມຕັ້ງໃຈແທ້ ຫຼືວ່າມີເປົ້າໝາຍທີ່ຈະນຳໃຊ້ເງິນທີ່ຖືກຕ້ອງ. ບໍ່ວ່າຈະເປັນມີການວາງແຜນບໍ່ ຕົວຢ່າງເຮົາຢາກເຮັດທຸລະກິດ ເຮົາຕ້ອງມີແຜນແນ່ນອນວ່າເຮົາຢາກໃຊ້ງົບປະມານເທົ່າໃດ ເຮົາຢາກເຮັດຫຍັງແທ້ ແລະ ທຸລະກິດທີ່ເຮົາຊິເຮັດຫັ້ນນະ ມັນຈະມີກຳໄລມາ cover ດອກເບ້ຍທີ່ເຮົາຈະຈ່າຍບໍ່? ຖ້າເຮົາໄລ່ລຽງແລ້ວວ່າ ໂອ້ ມັນຍັງມີກຳໄລຢູ່ ມັນບໍ່ມີຄວາມສ່ຽງຫຼາຍ ກູ້ເລີຍ. ສະແດງວ່າຄົນທີ່ຈະເຂົ້າມາຕ້ອງມີແຜນທຸລະກິດ ມີງົບການເງິນຊັດເຈນເລີຍ ເພື່ອມາຍື່ນໃຫ້ກັບທາງສະຖາບັນການເງິນເຮົາ ແລ້ວເຮົາກໍຈະປະເມີນອີກເທື່ອໜຶ່ງ ແມ່ນບໍ່? ແຕ່ກໍບໍ່ໄດ້ໝາຍຄວາມວ່າ ຖ້າບໍ່ມີພວກນີ້ແລ້ວເຮົາຊິບໍ່ປ່ອຍ ຄື CCL ຫຼືວ່າຈັນຈະເລີນຊັບເຮົາເນາະ ເຮົາຈະໃຫ້ຄຳປຶກສາອີກ ແມ້ກະທັ່ງວ່າລູກຄ້າຢາກເຮັດທຸລະກິດ ແຕ່ບໍ່ຮູ້ວ່າຊິເລີ່ມແບບໃດ ບໍ່ຮູ້ວ່າເຮົາຈະໃຊ້ງົບປະມານແບບໃດ ຄິດໄລ່ລຽງຈັ່ງໃດເນາະ ເຮົາຈະມີທີມງານທີ່ໃຫ້ຄຳແນະນຳເລີຍວ່າ ຕ້ອງເລີ່ມແບບນີ້ ການບໍລິຫານຈັດການເງິນເຮົາເປັນແບບໃດ ອັນນີ້ເຮົາຊ່ວຍຕັ້ງແຕ່ຕົ້ນຈົນຈົບເລີຍ. ວ້າວ ຄັກເນາະ. ດອກຈັກເປີເຊັນ? ໂດຍດອກເບ້ຍຂອງເຮົາແມ່ນເລີ່ມຕົ້ນ 2.5% 2.5 ຫຼຸດໄດ້ບໍ່? ອາດຈະເປັນກໍລະນີພິເສດ ເພາະວ່າດຽວນີ້ໃນໄວໆນີ້ເນາະ ແມ່ນເຮົາຈະເຮັດແຄມເປນທີ່ໃຫ້ຜູ້ກູ້ຢືມຫັ້ນນະ ບໍ່ເສຍດອກເບ້ຍ ແລ້ວກໍບໍ່ຈຳເປັນຕ້ອງມີຫຼັກຊັບຄ້ຳປະກັນ ກໍຄືດອກເບ້ຍ 0%. ດອກເບ້ຍ 0%? ແມ່ນ. ເອົາກຳໄລມາຈາກໃສ? ໂຕນີ້ເວົ້າງ່າຍໆວ່າເຮົາຢາກເປັນການສົ່ງເສີມໃຫ້ເຂົ້າກັບຄອນເຊັບຂອງສະຖາບັນເຮົາ ກໍຄືມາເພື່ອສົ່ງເສີມ ແລະ ພັດທະນາ. ເຮົາຢາກສົ່ງເສີມຜູ້ທີ່ແບບເພິ່ນມີໄອເດຍທາງທຸລະກິດທີ່ດີ ເພິ່ນມີຄວາມຮູ້ຄວາມສາມາດເນາະ ແຕ່ວ່າອາດຈະມີທຶນຮອນທີ່ຍັງບໍ່ຄົບຖ້ວນ ແຕ່ວ່າຖ້າໄອເດຍທຸລະກິດເພິ່ນດີ ເຮົາຍິນດີຊັບພອດ. ອໍ ໂອ້ ອັນນີ້ກໍທ້າທາຍເນາະ ມັນເວົ້າເລື່ອງການ ແມ່ນລະ ເປັນອັນທີ່ທ້າທາຍ ຍ້ອນວ່າຫຼາຍໆຄົນກໍຖາມເຮົາວ່າ ເອົ້າ ເຮັດເພື່ອຫຍັງ? ມັນບໍ່ມີກຳໄລເນາະ ເປັນການໄປຊັບພອດ ແຕ່ເຮົາຄິດວ່າ ເຮົາຢາກສົ່ງເສີມໃຫ້ທຸລະກິດນັ້ນ ຕົວຢ່າງວ່າດຽວນີ້ເຮົາຊັບພອດໃນງົບປະມານ ອາດຈະຈຳນວນໜຶ່ງ ເວລາເພິ່ນເຕີບໂຕໄປ ແນ່ນອນວ່າອະນາຄົດເພິ່ນຕ້ອງໄດ້ເປັນລູກຄ້າເຮົາ ໃນສະໂຄບທີ່ໃຫຍ່ຂຶ້ນ. ໝາຍຄວາມວ່າເຮົາລ້ຽງໃຫ້ໃຫຍ່ກ່ອນ. ອັນນີ້ແຫຼະ ສົມແລ້ວວ່າເປັນແຖວໜ້າຂອງວົງການທຸລະກິດນີ້ບໍ່ແປກເລີຍ. ໂອເຄ ບັດນີ້ໂຕຄອນເຊັບໂຕ CCL ນ້ອງນີ້ຫັ້ນ ນ້ອງຄິດວ່າແມ່ນຫຍັງຄືໝາກຫົວໃຈໃນການບໍລິຫານຄວາມສ່ຽງຂອງນ້ອງຫຼັງບ້ານ ບໍ່ວ່າຈະເປັນອັນນ່າ product 0% product 2.5% ເອົາໃບຕາດິນມາ ເອົາໜັງສືລົດມາຄ້ຳປະກັນ ເອົາເງິນເຮົາໄປ. ອ້າຍເຊື່ອວ່າໃນນັ້ນຫັ້ນນະ ນ້ອງຕ້ອງບໍລິຫານແນ່ນອນ ຕ້ອງມີທີມເກັ່ງ ໂດຍສະເພາະແມ່ນນ້ອງເນາະ ເປັນຜູ້ບັນຊາທາງຫຼັງ ໃນການຈັດການບໍລິຫານຄວາມສ່ຽງໂຕນີ້ຫັ້ນນະ ແມ່ນຫຍັງຄືໝາກຫົວໃຈຫຼັກຂອງມັນ? ໝາກຫົວໃຈຫຼັກເນາະ ຂອງສະຖາບັນການເງິນ ກໍຄືການເຮັດແນວໃດໃຫ້ເຮົາບໍລິຫານຈັດການເງິນປ່ອຍກູ້ທີ່ເຮົາປ່ອຍອອກໄປ ໃຫ້ສາມາດເກັບມາຄືນໄດ້. ເພາະວ່າຖ້າເຮົາເກັບມາຄືນໄດ້ ກໍຄືເຮົາຈະໄດ້ຮັບດອກເບ້ຍ ເຮົາຈະມີຜົນກຳໄລ ທຸລະກິດເຮົາຈະເຕີບໂຕ ຈະຂະຫຍາຍຕົວໄດ້ ແລະ ແຕ່ກ່ອນທີ່ເຮົາຊິສາມາດບໍລິຫານຈັດການຄວາມສ່ຽງໂຕນີ້ໄດ້ເນາະ ແນ່ນອນວ່າເຮົາຕ້ອງມີທີມທີ່ສາມາດວິເຄາະ ປະເມີນລູກຄ້າ ຫຼືວ່າເປັນການຊັບພອດລູກຄ້າ ເຮັດແນວໃດໃຫ້ເຂົາຢືມເງິນເຮົາໄປແລ້ວ ສາມາດສົ່ງຄືນໄດ້. ອໍ ໂດຍ ໂດຍແລກກັບເດືອນໜຶ່ງ 2.5% ນ້ອງເອົາ 2.5% ໂຕນັ້ນມາແຈກຢາຍໃຫ້ທີມຊັບພອດຫຼັງບ້ານ ເພື່ອໃຫ້ທຸລະກິດໄປໄດ້ ມັນກໍເປັນລະບົບນິເວດອັນໜຶ່ງເລີຍເນາະ ຄັນຊິເວົ້າໄປເວົ້າມາເນາະ. ໂອ້ ຊັ້ນໝາກຫົວໃຈຂອງມັນກໍເປັນ NPL ເທົ່າກັບ 0 ເນາະ. ແມ່ນລະ. ຢ້ຽມ ຢ້ຽມ. ບັດນີ້ຫັ້ນນະ ອ້າຍເຫັນຕາມທີ່ລົມກັນມາເນາະ ນ້ອງຢູ່ໃນດົງເສືອສິງກະທິງແລດເລີຍ. ອັນນ່າ ຕາມທີ່ອ້າຍຮູ້ຈັກຫຼາຍໆຄົນມາໃນວົງການນີ້ມີແຕ່ຜູ້ຊາຍ ແລ້ວກະມີແຕ່ຜູ້ທີ່ແຫຼມຄົມ. ນ້ອງເປັນຜູ້ຍິງຊອບໆ ນຸ້ມນວນອ່ອນຫວານເນາະ ບີບກະຕາຍຄາຍກະລອດ ຈັ່ງຊີ້ໃນສາຍຕາ ຄັນບໍ່ໄດ້ລົມກັນໄດ໋ເນາະ ເພາະວ່າເປັນອາລົມແບບຫວານແຫວວ ແບບເປັນຄຸນໜູຈັ່ງຊີ້ຫັ້ນເນາະ ຄຸນໜູມາເຮັດທຸລະກິດຈັ່ງຊີ້. ນ້ອງພົບກັບຄວາມທ້າທາຍຫຍັງແດ່ບໍ່? ໂດຍສະເພາະໃຫ້ຄົນອ້ອມຂ້າງຂອງນ້ອງຫັ້ນນະ ນັບຖືໃນຕົວນ້ອງ ໃຫ້ຄົນອ້ອມຂ້າງຫັ້ນນະ ເຊື່ອຟັງຄຳສັ່ງນ້ອງ. ແນ່ນອນ ຄຳສັ່ງຕົວນັ້ນ ມັນບໍ່ແມ່ນວ່າອຳນາດຂອງເງິນເດືອນເທົ່ານັ້ນ ມັນຕ້ອງແມ່ນຜົນງານທີ່ເຮົາເຄີຍເຮັດມາເນາະ. ນ້ອງຫັ້ນນະ ເຈີຂໍ້ຕົວນີ້ນະ ພົບກັບຂໍ້ຫຍຸ້ງຍາກໃນຂໍ້ຕົວນີ້ໄດ້ບໍ່? ຂໍ້ຫຍຸ້ງຍາກ ຫຼັກໆເນາະ ຂໍ້ຫຍຸ້ງຍາກທີ່ນຸ້ຍເຈີຫັ້ນກໍຄືວ່າ ເຮົາເຮັດຈັ່ງໃດໃຫ້ເຮົາສາມາດວາງລະບົບຂອງທຸລະກິດ ບໍ່ວ່າຈະເປັນຮ້ານຄຳບໍ ຫຼືວ່າເປັນສະຖາບັນການເງິນ ຖ້າເຮົາວາງລະບົບດີ ໂດຍສະເພາະແມ່ນຊ່ວງເລີ່ມຕົ້ນໃໝ່ເນາະ ຖ້າເຮົາວາງລະບົບດີໃຫ້ເຂົ້າຕາມທີ່ວ່າເຮົາຕ້ອງການເນາະ ຖ້າວາງລະບົບດີ ອັນອື່ນກໍຈະງ່າຍ ໂດຍສະເພາະແມ່ນການບໍລິຫານຄົນ. ສຳລັບນຸ້ຍຄິດວ່າ ແມ່ນຢູ່ວ່າເຮົາເປັນ CEO ຫຼືວ່າເປັນຜູ້ອຳນວຍການເນາະ ແຕ່ສິ່ງທີ່ເຮົາວາງກັບພະນັກງານ ເຮົາຈະບໍ່ໄດ້ໃຊ້ສິດໃນການບັງຄັບ ຫຼືໃນການອອກຄຳສັ່ງ ແຕ່ເປັນການແນະນຳໃຫ້ເຂົາເຈົ້າເຮັດຖືກຕ້ອງ ຖືກວິທີ. ມັນກໍອາດຈະມີໄອເດຍທີ່ແຕກຕ່າງກັນ ແຕ່ເຮົາເຮັດແນວໃດໃຫ້ໄປໃນທາງດຽວກັນ ອັນນີ້ຄືຄວາມທ້າທາຍ. ເຮັດແນວໃດໃຫ້ພະນັກງານຢາກມາເຮັດວຽກ ໂດຍທີ່ບໍ່ແມ່ນຢາກມາເອົາແຕ່ເງິນເດືອນ ຢາກມາເຮັດວຽກດ້ວຍໃຈທີ່ຢາກເຮັດ. ຫຼືຈະເປັນ ຄືອ້າຍວ່າແຫຼະ ໃນສະໄຕຈະເບິ່ງແບບອ່ອນໂຍນ ແຕ່ເວລາວຽກ ເວລາສັ່ງການ ນຸ້ຍກໍຈະມີຄວາມເດັດຂາດ ຈະມີຄວາມແບບ ເຮົາກໍຈະມີເລເວລຂອງເວລາວຽກ ເວລາລົມກັນສ່ວນຕົວ ຫຼືວ່າເປັນເວລາທີ່ແບບອັນໃດທີ່ເຮົາຄວນເດັດຂາດ. ໂຕນີ້ສຳຄັນ ເພາະວ່າຖ້າເຮົາຈະໄປແບບອ່ອນຕະຫຼອດເວລາ ແນ່ນອນວ່າເຮົາຢູ່ບໍ່ໄດ້ ຄືອ້າຍວ່າແຫຼະ ຍຸກນີ້ ຫຼືວ່າວົງການໂຕນີ້ສ່ວນໃຫຍ່ຜູ້ຫຼິ້ນເປັນຜູ້ຊາຍ ຊຶ່ງເຮົາເປັນຜູ້ຍິງ ຊຶ່ງຂ້ອນຂ້າງທ້າທາຍ ທ້າທາຍຫຼາຍ. ແມ່ນ ເດັດຂາດຂອງນ້ອງ ມັນກໍເບິ່ງຄືບໍ່ເດັດຂາດ ຍ້ອນວ່ານ້ອງເປັນຜູ້ຍິງທີ່ແບບຄາແຣັກເຕີແບບນີ້ອີກຫັ້ນນະ ຄັນຮ້າຍອອກມາກໍຄືຊິບໍ່ເຈັບດອກ ແມ່ນບໍ່? ອາລົມນັ້ນບໍ່ ຄັນຖືກຮ້າຍກໍຄືຊິນັ່ງຍິ້ມຢູ່ໜ້າຕ່າງກັບຜູ້ຊາຍຮ້າຍເດ້ເນາະ. ໂອເຄ ວັນນີ້ນຸ້ຍ ໜຶ່ງມື້ຂອງນ້ອງ 24 ຊົ່ວໂມງຫັ້ນນະ ພໍບໍ່? ບາງມື້ກໍພໍ ແຕ່ບາງມື້ກໍບໍ່ພໍ. ບາງມື້ກໍບໍ່ພໍ ຍ້ອນວ່າ ຖ້າມື້ໃດທີ່ມັນມີວຽກທີ່ແບບຕ້ອງໄດ້ເຮັດດ່ວນພ້ອມໆກັນ ອັນນີ້ນຸ້ຍກໍຄິດວ່າ ໂອ້ ມັນໜ້າຈະມີຫຼາຍກວ່ານີ້ເນາະ. ຊຶ່ງເວລາສ່ວນຕົວຊະເນາະ ບາງເທື່ອເຮົາກໍຢາກໄປອອກກຳລັງກາຍ ຫຼືໄປຫຍັງ ເຮົາຕ້ອງໄດ້ຈັດແຈງ. ຄືຊ່ວງແລກທີ່ເຮົາເລີ່ມທຸລະກິດນີ້ ຖືວ່າບໍ່ມີເວລາໂຕນີ້ ແຕ່ພໍມັນລົງໂຕ ມັນກະໄດ້ຢູ່ເລີຍ ກໍໄດ້ຢູ່ເນາະ. ໂອ້ ເບິ່ງນຳນ້ອງນີ້ນຸ້ຍເນາະ ເປັນອັນນ່າ ຜູ້ຍິງທີ່ງາມ ເປັນ CEO ທີ່ເກັ່ງ ສຽບຂາດແຫຼມຄົມເນາະ ໂດຍສະເພາະທຸລະກິດແຕ່ລະອັນທີ່ນ້ອງເຮັດມານີ້ນະ. ອ້າຍກໍຢາກຖາມສ່ວນຕົວອັນໜຶ່ງເນາະ ວ່າຊີວິດນ້ອງນີ້ນະ ກໍຍັງຕ້ອງການຫຍັງອີກຢູ່ວ່າ ມາເຕີມເຕັມໃນຊີວິດນ້ອງຫັ້ນນະ? ຕາມຟັງມາມັນຄືວ່າສົມບູນເບິດທຸກອັນທຸກແນວ ຍັງມີຫຍັງບໍ່ທີ່ນ້ອງຂາດຢູ່ທຸກມື້ນີ້? ຖ້າວ່າຢາກມີຫຍັງຢ່າງໜຶ່ງທີ່ມາເຕີມເຕັມນະ ນຸ້ຍຄິດວ່ານຸ້ຍຢາກເປັນຕົ້ນແບບຂອງແມ່ຍິງລາວ. ວ້າວ ຄິດມາຕະຫຼອດ. ຕົ້ນແບບຂອງແມ່ຍິງລາວແບບໃດ? ຢາກເປັນຜູ້ທີ່ສົ່ງຕໍ່ທັດສະນະຄະຕິ ສົ່ງຕໍ່ຄວາມຮູ້ທີ່ເຮົາມີ ເພື່ອຊ່ວຍໃຫ້ຄົນອື່ນມີຊີວິດການເປັນຢູ່ທີ່ດີຂຶ້ນ ຫຼືວ່າຊ່ວຍໃຫ້ເປັນແຮງບັນດານໃຈ ຊ່ວຍເປັນກຳລັງໃຈ. ເພາະວ່ານຸ້ຍເຊື່ອວ່າມີຄົນລາວ ໂດຍສະເພາະແມ່ຍິງລາວຫຼາຍຄົນທີ່ເກັ່ງ ບໍ່ແມ່ນແຕ່ ອາດຈະເກັ່ງກວ່ານຸ້ຍດ້ວຍຊ້ຳ ໂດຍແຕ່ບາງເທື່ອເຂົາອາດຈະຂາດຄວາມກ້າ ກ້າສະແດງອອກ ກ້າຕັດສິນໃຈ ຫຍັງປະມານນີ້. ແຕ່ຖ້ານຸ້ຍໄດ້ເປັນຄົນທີ່ໄດ້ສົ່ງຕໍ່ ຫຼືວ່າໄດ້ສື່ສານທັດສະນະຄະຕິຕ່າງໆ ນຸ້ຍຄິດວ່ານຸ້ຍຈະສ້າງແຮງບັນດານໃຈ ແລະ ສ້າງກຳລັງໃຈໃຫ້ໃນຈຸດນີ້ໄດ້ຫຼາຍ. ອ້າຍກໍເຊື່ອແຫຼະເນາະວ່າ FC ນ້ອງນີ້ກໍຫຼາຍເນາະ ດ້ວຍຈາກຮູບຮ່າງລັກສະນະໜ້າຕາເນາະ ກໍເປັນຄົນງາມ ດ້ວຍອາຊີບກໍຄ່ອນຂ້າງຈັດໃສ່ໄດ້ວ່າເປັນທັອບເທຍແລ້ວເນາະ ໃນບ້ານເຮົາເນາະ. ນ້ອງມີຫຍັງຢາກແນະນຳບໍ່ ຄົນທີ່ກຳລັງເຫັນນ້ອງເປັນໄອດອລຈັ່ງຊີ້ ກຳລັງຊື່ນຊົມໃນໂຕນ້ອງ ກຳລັງຢາກເປັນນ້ອງຈັ່ງຊີ້ ນ້ອງມີຫຍັງຢາກແນະນຳເຂົາເຈົ້າໄດ້ບໍ່? ໂດຍນຸ້ຍຢາກຝາກໄວ້ເນາະ ສຳລັບຜູ້ທີ່ມີຄວາມຝັນ ຫຼືວ່າຢາກເຮັດທຸລະກິດຫຍັງຕ່າງໆເນາະ ໃຫ້ເຮົາເລີ່ມຕົ້ນທີ່ການຕັດສິນໃຈເນາະ ການຕັດສິນໃຈໃຫ້ໝັ້ນໃຈໃນຕົວເອງວ່າເຮົາສາມາດເຮັດໄດ້ເນາະ ໃຫ້ເລີ່ມຕັ້ງແຕ່ມື້ນີ້ເລີຍ. ຖ້າເຮົາມີໂອກາດ ເຮົາບໍ່ຕ້ອງຖ້າໃຫ້ໂອກາດຍ່າງເຂົ້າຫາເນາະ ເຮົາເຂົ້າຫາໂອກາດໄດ້ເລີຍ. ໂດຍສະເພາະແມ່ນຖ້າຜູ້ໃດທີ່ຄິດວ່າຍັງບໍ່ມີຄວາມພ້ອມດ້ານທຶນຮອນຫຍັງຕ່າງໆເນາະ ເຂົ້າມາຫາ CCL ພວກເຮົາຍິນດີໃຫ້ຄຳປຶກສາ ຍິນດີຊັບພອດ ເຮັດໃຫ້ຝັນຂອງທ່ານເປັນຈິງ.